ຈັບດຶກແທ້. ໂອ້ ໂຕບັກໃຫຍ່ ໂຕຜູ້ໃຫຍ່ ຂີ້ອອກພ້ອມ. ນີ້ ເຫັນບໍ່ພີ່ນ້ອງ ໂຕບັກໃຫຍ່ໜຶ່ງ. ເອົ້າ ນີ້ ໂອ້ຍ ໂຕບັກໃຫຍ່ ອ້ວນແທ້ໂຕນີ້. ຖາງມານະ. ມາພີ່ນ້ອງ ພາມາຫາຫຍັງບັດນີ້ ຂຸດຂີ້ໂປ່ມເນາະ ບໍ່ຮູ້ຈັກຊິມີຄວາຍ ເພາະວ່າຊ່ວງນີ້ກໍຝົນຕົກ ແຕ່ວ່າຕົກກໍບໍ່ແຮງດອກພີ່ນ້ອງ ມັນເປັນຕົກລິນໆ ມັນຊິຄວັດໄຂວຢູ່ບໍ່ ເຮົາກໍຕ້ອງມາລຸ້ນກັນເບິ່ງເນາະ. ໄປ ຄືເປັນຕາຮົກແທ້ ໝ່ອງອັນຂ້ອຍຊິລໍຢູ່ກໍໄດ້. ພາລ່ານັກຮ້ອງໃຕ້ດິນໄດ້ມັນ. ເຫັນແລ້ວ ພີ່ນ້ອງ ເຫັນແຕ່ດາ ນີ້ໂຕຜູ້ ໂຕຜູ້ປີກມັນຈະເປັນຍັກໆ ແນວນີ້ເດີພີ່ນ້ອງເດີ. ໂຕແມ່ປີກມັນຈະລຽບໆ. ບາງຄົນຖາມວ່າຄືຮູ້ໂຕຜູ້ໂຕແມ່ ກໍເບິ່ງທີ່ປີກມັນ. ເອົາໃບໄມ້ໃສ່ກະຄຸກ່ອນ ເອົາຄຸມາໃສ່ເນາະມື້ນີ້. ເຂົ້າໜ່ວຍຕາເລີຍ ຂີ້ດິນ. ນັ້ນນະພີ່ນ້ອງ ເຫັນບໍ່? ໂຕຜູ້ອີກເນາະ ໂຕນີ້ກະ ປີກຍັກໆ. ຕື່ນເນາະໂຕນີ້. ຮອດແລ້ວ ຢູ່ຕື່ນ. ຊ່ວງຍາມຝົນມັນຈະຕື່ນເນາະພີ່ນ້ອງ ເພາະວ່າມັນຢ້ານນ້ຳຖ້ວມດັງ ມັນຈະບໍ່ຄວັດເລິກເດ້ ເພາະວ່ານ້ຳມັນຊິໄຫຼເຂົ້າຮູ ມັນຊິອອກມາບໍ່ທັນ. ໂຕທີສາມ. ດິນອ່ອນໆ. ໂຕຜູ້ ເຮົາຍັງບໍ່ທັນເຫັນໂຕແມ່ຈັກໂຕ ໄດ້ແຕ່ໂຕຜູ້. ຫັກຂາເນາະ ບໍ່ຊັ້ນມັນຊິເຕັ້ນອອກ. ໄດ້ລະພີ່ນ້ອງເອີຍ ຕື່ນ ຢູ່ຕື່ນຍາມຝົນ ຍາມໜາວຢູ່ເລິກເດ້ບັດນີ້ນະ. ໂຕແມ່ນີ້ເຫັນບໍ່ ປີກລຽບໆ ຫາກໍໄດ້ໂຕແມ່ໂຕແລກ. ຍາມຝົນນະ ມັນຢ້ານນ້ຳຖ້ວມ ມັນກໍເລີຍເຮັດຕື້ນ ຕື້ນໆ ພີ່ນ້ອງເອີຍ. ຕາກ້ອງຍັງບໍ່ທັນຖ່າຍຊ້ຳ ໄດ້ລະ ໂຕຜູ້ ແມ່ນບໍ່? ຈັກແມ່ນບໍ່ແມ່ນ ອັນນີ້ກໍໄດ້ ເດົາເອົາ. ແມ່ນອີ່ຫຼີຕົວນີ້. ຮອດແລ້ວພີ່ນ້ອງ ຕື້ນຄັກ. ນີ້ ໂຕຜູ້ຊະສ່ວນຫຼາຍ. ຈັກໂຕແລ້ວ? ເຈັດແປດໂຕແລ້ວ. ໄປ ແດດອອກ. ຕື້ນໆ. ອ້າຍ ຄືໂຕນ້ອຍແທ້ ໂຕແມ່ແມ ມີປີກແລ້ວເດ້ ແຕ່ໂຕນ້ອຍ ເບິ່ງດູນີ້ ນ້ອຍຄັກ ຕົວບາງລ່າງເລັກເນາະ. ມາແຕກລະ ຮ້ອນ. ພີ່ນ້ອງ ຮອດເລີຍ ຕື່ນ ສອງສາມບາດຈອກໆ ໄປຮອດເລີຍ. ໂຕແມ່ແຮງຕື່ນກວ່າໂຕຜູ້ ມັນຢ້ານນ້ຳຖ້ວມມັນ. ມານັ່ງເອົາຄຸມາ ວ່າມັນຄວາຍຈີລ້ອນ ມັນຄວາຍອຶ່ງໂຕນີ້. ເຂດກະຕັ້ນເນາະ ເຂົາເອີ້ນເນາະ ໂຕນີ້ ນີ້ໆ ໂຕປະມານນີ້ ມີໄຂ່ເສີຍ ນີ້ ມີໄຂ່. ຍ່ຽວຈະໄວ້ ເອົາໄປ ຂຸດຈີລ້ອນ ຄວາຍຈີລ້ອນ ຫຼື ຄວາຍອຶ່ງວະ ຄວາຍອຶ່ງບໍ່? ຄວາຍອຶ່ງ ແມ່ນຄວາຍຈີລ້ອ ຄວາຍຈີລ້ອຫັ້ນລະ ແຕ່ວ່າອຶ່ງມັນມາຢູ່ໃກ້ໆ ເຮົາກໍເລີຍແບບຂຸດໄດ້ມັນຫັ້ນນະ ແຕ່ບໍ່ໄດ້ສັບໄດ້ເດ້. ມັນ ໂຕແມ່ອີກລະ ໂຕນ້ອຍໆໜຶ່ງ ໂຕແມ່ນະ ຄືໂຕບໍ່ໃຫຍ່ຫວາ ໂຕແມ່ນ້ອຍໆ. ຮອດລະ ຕາກ້ອງບໍ່ທັນໄດ້ເປີດກ້ອງກໍຮອດລະ ຈີລ້ອກໍໄດ້ນີ້. ຖ້າໂຕຜູ້ນະໂຕໃຫຍ່ຢູ່ ໂຕແມ່ນະໂຕນ້ອຍໆ. ໄດ້ເປັນ 10 ກວ່າແລ້ວລະ. ຝົນຕົກກໍດິນອ່ອນ ຂຸດງ່າຍ ແລ້ວກໍຕື້ນພ້ອມພີ່ນ້ອງ. ນີ້ໂຕແມ່ ໂຕແມ່ສ່ຳນີ້ກໍໄຄຢູ່ ອັນນັ້ນລະມັນນ້ອຍໆນະ. ສອງຂວາຍຢູ່ນີ້. ຮອດແລ້ວບໍ່? ເອົ້າ ມັນອີ່ຫຍັງ ເມື່ອກີ້ນີ້ມັນແລ່ນເຂົ້າໄປຫວາ? ເດ້ ເຫັນມັນຢູ່ເມື່ອກີ້ ມັນແລ່ນເຂົ້າໄປ. ໂຕແມ່ອີກແລ້ວ ໂຕນ້ອຍ ກັດຂ້ອຍ. ກັດເລິກແທ້. ໂອ້ ໂຕບັກໃຫຍ່. ໂຕຜູ້ໃຫຍ່ເນາະ ຂີ້ອອກພ້ອມ. ສອງໂຕໝ່ອງນີ້ ຜູ້ຄືເກົ່າ. ໂອ້ຍ ຂີ້ອອກ ຄ່ອຍໆ ຂີ້ເໝັນ ຂີ້ຄືເໝັນຄືຂີ້ໄກ່ໂປ້ນີ້ ໄກ່ໂປເລ້. ມື້ນີ້ເພິ່ນໝານໂຕຜູ້ມື້ນີ້ ໂຕຜູ້ນີ້ມັນໂຕໃຫຍ່ດີ ໄດ້ກິນຫຼາຍ. ຂວາຍມັນນະ ມັນບໍ່ເຫັນເດ້ພີ່ນ້ອງ ຝົນຕົກມັນລຶບແມ່ນບໍ່? ແຕ່ວ່າເຮົາເບິ່ງສັງເກດ ມັນເປັນອັນດິນສີຕ່າງໆ ຈາກໝູ່ ມັນເປັນກອງກໍເຍາະ ແຕ່ວ່າມັນບໍ່ເປັນຮູບຮ່າງຂວາຍຈິລໍນະ. ເຮົາກໍຂຸດຊາວຫາຮູເອົາ ເຫັນຮູກໍຈັ່ງວ່າແມ່ນ. ລະວັງເດີ ຂຸດໄປທົ່ວທີບ ຮູງູເດີ ວ່າອີກ. ໃສ່ລະບາດນີ້ ນີ້ເດ້ ເຫັນດາກ ນີ້ໂຕແມ່ອັນນີ້ ໂຕໃຫຍ່ດີເດີ. ບໍ່ເຫັນຮູ ບໍ່ເຫັນຂວາຍຫຍັງ ຂຸດມົ້ວໄປ ມັນມີຫຼາຍເດ້ໝ່ອງນີ້ ຕ້ອງຄົນຊຳນານເທົ່ານັ້ນ. ພີ່ນ້ອງມາລຸ້ນອັນນີ້ ສອງອັນນີ້ມັນຊິແມ່ນ ພີ່ນ້ອງເບິ່ງອອກຢູ່ບໍ່? ມັນເບິ່ງຈັ່ງໃດຊະ ປຽກໂພດອັນນີ້ ຕ່າງໜ້ອຍໜຶ່ງນະ ບໍ່ຕ່າງຫຼາຍເດ້ນີ້. ມັນເປັນແບບດິນເອົາເຍາະຂຶ້ນ ແລ້ວກະສີຕ່າງຈາກໝູ່ນະ ແຕ່ຝົນລຶບມັນ ມັນກໍເລີຍເປັນເບິ່ງຍາກເນາະ. ລອງເບິ່ງເນາະ ແມ່ນບໍ່ນັ້ນ ແມ່ນຄວາມຂ້ອຍບໍ່ລະ? ຕ້ອງເຄີຍຂຸດເທົ່ານັ້ນ ເຮົາຈັ່ງຊິເບິ່ງອອກຫັ້ນນະພີ່ນ້ອງ. ງູເປວສຸດ. ຮາກໄມ້ ເດ້ ເຫັນແລ້ວ ເຫັນບໍ່? ແມ່ນຄວາມອີ່ເຈີຍໂລດນະ ຜູ້ຊຳນານດ້ານຂວາຍຈິຫຼໍ ເຮີໆ ນີ້ເຫັນບໍ່? ຊຳນານບໍ່ລະ? ຕ້ອງມັນຕ່າງຈາກໝູ່ໜ້ອຍໜຶ່ງ ຖ້າຄົນບໍ່ສັງເກດກໍບໍ່ເຫັນ. ອັນນີ້ກໍແມ່ນນີ້ ນີ້ ອັນຍາກແນ່ນອນ ເບິ່ງອອກຢູ່ບໍ່ພີ່ນ້ອງ? ມັນເປັນຕ່າງໆແນ່ນອນ ຕ້ອງເບິ່ງດີໆເດ້. ເບິ່ງລອງໂຕນີ້ເນາະ ມັນແມ່ນຢູ່ບໍ່ໂຕນີ້? ນັ້ນ ແມ່ນ ຂຸດມາຫາຮູໂຕນີ້ນີ້ ຮູໂຕນີ້ມັນເປັນຮູປຽວ ມັນທາງນີ້ ມັນມີທາງອອກຫັ້ນນະ ບັນໄດໜີໄຟ ຮູ້ຈັກບໍ່ພີ່ນ້ອງ? ນີ້ໆ ຮອດລະ ມັນມີບັນໄດໜີໄຟນະ ຄັນວ່າມັນອັນເຮົາກໍໄດ້. ນີ້ ຈິຫຼໍມີບັນໄດໜີໄຟ ເພິ່ນຊິວ່າ ມັນຈະມີທາງຮູປຽວອອກທາງໜຶ່ງ ແລ້ວກໍມີທາງຈິງຫັ້ນນະ. ອັນນີ້ທາງຮູປຽວ ອັນໂຕນີ້ ຂວາຍໂຕນີ້ ນີ້ ມັນມາທາງນີ້ ເຫັນບໍ່ນີ້? ກໍມານີ້ ບັດນີ້ ສາມຂວາຍໝ່ອງນີ້ ເບິ່ງເດີບັດນີ້ ຊິຕື່ນຢູ່ບໍ່ໂຕນີ້? ນັ້ນ ຮອດແລ້ວ ນັ້ນ ແມ່ນຄວາມຂ້ອຍບໍ່ພີ່ນ້ອງ? ນີ້ ໂຕຜູ້ບັກໃຫຍ່ໜຶ່ງ ຫັ້ນ ເຫັນບໍ່? ໝ່ອງສາມ ໝ່ອງສາມເຮືອນ ຢູ່ຈຸ້ມກັນເລີຍ ເຫັນບໍ່ນີ້? ຜູ້ຊ່ຽວຊານນະ ເບິ່ງຕ່າງໜ້ອຍດຽວໜຶ່ງ ຂຸດລະແມ່ນໂລດ. ມັນເບິ່ງຍາກເດ້ຍາມຝົນ ປາ ໄດ້ຫຼາຍເລີຍພີ່ນ້ອງ. ໄດ້ອີກລະ ມັນຕິດກັນ ຂຸດແລ້ວກໍຕໍ່ໄປໂຕທີສອງ ທີສອງ ກິນ ນີ້ ອັນນີ້ກໍແມ່ນນີ້ ນີ້ ແມ່ນເບິດແລ້ວນີ້ ນີ້ນ້ອຍໆ ຄືກອງຂີ້ໄກ່ໂປເລດ. ນີ້ ບັນໄດໜີໄຟມັນ ຂວາຍລຽນ ຂວາຍລຽນຕິດນີ້ ຮອດແລ້ວ ໂຕແມ່ໄດ໋ນີ້. ໂອ້ຍ ໂຕຜູ້ ໂຕຜູ້ນ້ອຍ ນີ້ ມີແຕ່ຂວາຍຈິຫຼໍໝ່ອງນີ້ພີ່ນ້ອງເອີຍ ນີ້ ເບິ່ງ ບໍ່ຄືຂວາຍຈິຫຼໍເລີຍເດ້ ແຕ່ຂວາຍຈິຫຼໍນີ້ ນີ້ກໍແມ່ນ ໂອ້ ແມ່ນເບິດ ມີແຮງຂຸດບໍ່ເທົ່ານັ້ນ. ໃຊ່ບໍ່? ອຶບ ເອົ້າ ຄິດວ່າດຶງກົ້ນມັນ ທີ່ແທ້ມັນດຶງຫົວ ມັນດຶງປາກມັນ. ໂຕແມ່ ມີແຕ່ຂວາຍຈິຫຼໍແຖວນີ້ນະ ຖ້າແນມມາກະເບິ່ງກໍບໍ່ເຫັນເດ້ ຕ້ອງເບິ່ງໃຫ້ເປັນ. ອັນນີ້ຮູປຽວ ນີ້ ຮູປຽວມັນຈະແບບ ບາງຄົນກໍງົງເນາະ ຮູປຽວມັນຈະສອດຂຶ້ນມາເປັນຄືດາດຟ້າ ຄືທາງໜີໄຟມັນຂຶ້ນມາທາງເທິງນີ້. ຖ້າວ່າອັນ ບາງໂຕມັນກໍມາຢູ່ນີ້ໄດ໋ ມັນຕຽມຊິແລ່ນອອກ ຖ້າວ່າເຮົາມາຂຸດແລ້ວມັນໄດ້ຍິນສຽງຂຸດນະ ແຕ່ສ່ວນຫຼາຍມັນກໍບໍ່ຄ່ອຍຢູ່. ເຫັນບໍ່ພີ່ນ້ອງ ໂຕບັກໃຫຍ່ໜຶ່ງ ເອົ້າ ໂອ້ຍ ໂຕບັກໃຫຍ່ ອ້ວນແທ້ໂຕນີ້. ຖັງມານະ ພີ່ນ້ອງເອີຍ ຍັງບໍ່ໄປບໍ່ມາ ຢູ່ແຕ່ໝ່ອງເກົ່າ ຖ່າຍແດ່ບໍ່ຖ່າຍແດ່ ຕາກ້ອງກໍຂີ້ຄ້ານຖ່າຍ ອ້ອມຕົ້ນໄມ້ນີ້. ເອົ້າ ຢູ່ໃສລະບາດນີ້ ຮາກໄມ້ຕັນ. ມັກໄດ້ເຮັດຈຸ່ມໃສ່ຮາກໄມ້ນີ້ ຫາຮູແລ້ວບາດນີ້ ຢູ່ໃສເນາະບາດນີ້. ນັ້ນ ເປັນຈັ່ງໃດ ສັບຈອກ ຂີ້ແຕກເລີຍ. ພີ່ນ້ອງເບິ່ງນຳ ແມວກຸນອ້ອມຕົ້ນໄມ້ມາ ອ້ອມມາເລີຍ ເປັນ 20 ຂວາຍລຽນກັນມາ ອ້ອມຕົ້ນໄມ້ເລີຍ ຫຼາຍແຮງ ຫຼາຍຄັກ ບໍລິເວນແຖວນີ້. ອັນພີ່ນ້ອງ ຖ້າຂວາຍປົກກະຕິກໍແບບນີ້ ຄົນອັນທົ່ວໄປກໍຈະເບິ່ງອອກ ເບິ່ງໄດ້ງ່າຍແມ່ນບໍ່? ອັນນີ້ປົກກະຕິທີ່ມັນບໍ່ຖືກຝົນ ຖ້າມັນຖືກຝົນນະ ມັນຈະບໍ່ເປັນແນວນີ້ ຄືສະພຽວຊິໃຫ້ເບິ່ງ ທຸກຄົນບໍ່ເຫັນ ມັນຈະເປັນວັນນ້ອຍໆນະ ແຕ່ປົກກະຕິມັນຈະແບບນີ້ ຈະເບິ່ງງ່າຍແບບນີ້. ມາຂຸດມັນ ຄະລອຍອອກມາ ຕື້ນແທ້ ເກືອບສັບເນາະ. ຕົວຜູ້ ຕົວແມ່ນ້ອຍ. ເອົ້າ ດຶກບໍ່ຖືກບໍ? ອຶບ ເອົ້າ ນີ້ຕົວຜູ້. ໂອ້ ຂຸດມ່ວນຂະໜາດ. ຂ້ອຍຈິຫຼໍ່ກໍຢູ່ເປັນແປນ ຢູ່ໃນຮົ່ມໄມ້ ມັນບໍ່ຮ້ອນ ລົມພັດເຢັນສະບາຍ ຂຸດງ່າຍກວ່າ ຂຸດງ່າຍ ມັນຝົນທີ່ຫຳຫົວເພິ່ນ. ພີ່ນ້ອງ ອຶ່ງຫຼືກົບ ຂຸດໄດ້ນີ້ ອຶ່ງມາ ຕົວບັກໃຫຍ່. ໂອ້ ໄດ້ເຫັນອຶ່ງອີກລະ ມາ ເບິ່ງເດີ. ໂອ້ ຕົວບັກໃຫຍ່ ອຶ່ງຢາງ ຂຸດຈິຫຼໍ່ຢູ່ດີ ອຶ່ງລົງມາ ປູດ ຜູ້ໄປລະ. ຂໍໂທດຂໍອະໄພ ຂໍຂີ້ໄກ່ມາໃສ່ຫົວເທີ. ມັນຢູ່ດີເນາະ ບໍ່ຮູ້ຈັກເລີຍ ຂຸດຈິຫຼໍ່ຢູ່ ຕົກໃຈເບິດ ຈົນໂດດດົງເລີຍຂ້ອຍ. ເອົາ ຈິຫຼໍ່ກໍໄດ້ ອຶ່ງໄປ ໄປຫາຄວັດຢູ່ໝ່ອງໃໝ່ເດີ ເບິ່ງເດີ. ນີ້ ຈິຫຼໍ່ ສອງໂຕລະອຶ່ງ. ໄມ້ແອກແລກ ເຄື່ອງຈັກໝົດແຮງແລ້ວ. ນີ້ພີ່ນ້ອງ ເບິ່ງຜົນງານເຮົາ ນີ້ນະ ອອກມາ ພີ່ນ້ອງຈະໄດ້ເຫັນຈະໆເນາະ. ກໍຫຼາຍເຕີບຢູ່ ໂຕໃຫຍ່ດີຢູ່ເນາະ ພີ່ນ້ອງເນາະ. ໂຕໃຫຍ່ແລ້ວ ມັນປີກເບິດທຸກໂຕລະ ຊ່ວງນີ້ກໍໄດ້. ຖ້າຈັກໜ້ອຍກໍຈິຫຼໍ່ມັນແລ້ວມັນນະ ມີໄຂ່ມີຫຍັງ. ປະມານ ໂອ້ ບໍ່ຮອດ 100 ດອກພີ່ນ້ອງ ປະມານ 70 ກວ່າໂຕນີ້ລະ. ກະໆເອົາເນາະ ຂຸດແຕ່ໝ່ອງດຽວ ອັນຮົ່ມຕົ້ນໄມ້ຫັ້ນນະ ວົນໄປວົນມາ ປານວ່າແມ່ນອັນຕົວບູດຸດ ແບບວ່າ ໝຸ່ນເບິດແຖວນັ້ນ ໝ່ອງນັ້ນໝ່ອງດຽວພໍ. ໄປພີ່ນ້ອງເອີຍ ພາຫາຢູ່ຫາກິນນະ ຕາມລ່ານັກຮ້ອງໃຕ້ດິນເຮົາມື້ນີ້ຫັ້ນແຫຼະ. ພໍ້ກັນໃໝ່ຄລິບໜ້າວ່າເຮັດເມນູໃດເນາະ ດຽວໄປສະເຫຼີຍຄລິບທີ່ເຮັດ ໄປລຸ້ນກັນວ່າເຮັດເມນູໃດ. ຫັ້ນແຫຼະ ມື້ນີ້ກໍຂໍຕົວລາໄປກ່ອນນະພີ່ນ້ອງເນາະ ພໍ້ກັນໃໝ່ຄລິບໜ້າ.